ອັນນີ້ເມນູ ອັນນີ້ຈະເປັນເມນູ ອັນນ່າ ແກງຊີ້ນໃສ່ຜັກເນາະ ແກງຊີ້ນໃສ່ຜັກກາດ. ຕອນນີ້ກ່ອນອື່ນເຮົາຕ້ອງຕົ້ມຊີ້ນຊະກ່ອນໃຫ້ມັນສຸກ. ຫຼັງຈາກນັ້ນກະມັນຟົດ ແລ້ວກະເອົາຜັກກາດລົງເນາະ. ອັນນີ້ເປັນກຳລັງແກງຊີ້ນຢູ່. ຕອນນີ້ມັນຟົດແລ້ວເນາະ ມັນສຸກແລ້ວ. ລອງເບິ່ງ. ໂອເຄ. ອັນນີ້ເປັນຊີ້ນຄວາຍເນາະ ເນື້ອຄວາຍ ທີ່ວ່າເຮົາຊື້ມາໃນຕະຫຼາດ ແລ້ວກະຫຼັງຈາກທີ່ວ່າມັນສຸກແລ້ວເນາະ ກະເຮົາຕົ້ມໃສ່ເຄື່ອງຫອມ ໃສ່ໝາກເຜັດ ໃສ່ຫົວຂ່າ ແມ່ນຫຍັງຮຽບຮ້ອຍແລ້ວ ມັນກະເອົາຜັກກາດລົງເນາະ ເອົາຜັກລົງ. ກໍລໍຖ້າກິນ ເພາະວ່າເຮົາແກງອັນນີ້ນີ້ແບບເອົາງ່າຍໆ ລັດຂັ້ນຕອນເລີຍເນາະ. ແຕ່ວ່າຊີ້ນຄວາຍນີ້ສຳລັບຄົນ ອັນນ່າ ຫົວໃຈຂອງມັນ ມັນແຊບ ມັນຈະມີກິ່ນນີ້ ຄືຜັກອັນນີ້ນີ້ ເອີ້ນວ່າຜັກອີເລີດເນາະ ຜັກອີເລີດ ມັນຈະເປັນລັກສະນະນີ້ ເປັນແບບນີ້ ຜັກອີເລີດເນາະ. ຫຼັງຈາກນັ້ນເຮົາກໍເອົາຜັກໂຕນີ້ໃສ່ເຂົ້າໄປເລີຍ ໃສ່ທັງໝົດນີ້ກໍເລີຍເນາະ ແກງແບບ ຫຼືຊິຊອຍກໍໄດ້ ຊອຍໃຫ້ມັນໝຸ່ນໆ ໃຫ້ມັນແຫຼກກໍໄດ້ ຫຼືວ່າບໍ່ຊອຍກໍໄດ້ ເອົາໃສ່ໝົດນີ້ເລີຍ ແບບງ່າຍໆ. ສ່ວນຫຼາຍນີ້ຂ້ອຍຊິຊອຍເນາະ ແຕ່ວ່າເວລາມັນ ເຮົາຕົ້ມດົນເຫິງມາ ມັນກະນ້ອຍຄືເກົ່າ ມັນກະເລະຄືເກົ່າ. ໂອເຄ ຫຼັງຈາກເຮົາຕົ້ມສຸກ ເຮົາພໍຊິກິນແລ້ວກະເອົາຜັກຫອມລົງ ກະຊິໃສ່ຜັກບົ່ວ ໃສ່ຫອມແປ້ນ ແລ້ວກະໃສ່ຜັກຊີກໍໄດ້ເນາະ ຫຼືວ່າຊິໃສ່ອັນນ່າ ຜັກແນວອື່ນໃສ່ລົງໄປ ທີ່ເປັນເຄື່ອງຫອມເຄື່ອງປຸງກະໃສ່ລົງໄດ້ເນາະ ເພາະວ່າເປັນແກງອັນນັ້ນຊື່ໆ. ລົງຟົດ. ດຽວລໍຖ້າແປັບໜຶ່ງ ມັນອາດຈະສຸກ ແລ້ວກະຊິແນະນຳ. ຫຼັງຈາກທີ່ເຮັດແກງແລ້ວມື້ກີ້ນີ້ເນາະ ກະມາເຮັດອັນນ່າໝົກຕໍ່ ມາເບິ່ງທາງນີ້ ຊິເປັນໝົກປານ້ຳຂອງເນາະ ກຳລັງຟົດ ອີກຈັກໜ້ອຍກໍສຸກແລ້ວ. ໂອ້ ອາຍມັນຂຶ້ນມາເນາະ ເປັນໝົກປານ້ຳຂອງ. ອັນນີ້ເປັນເມນູທີ່ຈະກິນມື້ແລງເນາະ ກິນ ອັນນີ້ເປັນແກງຊີ້ນ ແລ້ວໃສ່ຜັກກາດ ແລ້ວກະຈະມີແຈ່ວ ແລ້ວກະອັນນີ້ເປັນຊຸບຜັກເນາະ ອັນນີ້ເປັນລັກສະນະນີ້ ແລ້ວກະອັນນີ້ເປັນໝົກທີ່ເຮັດມື້ກີ້ນີ້ເນາະ ເປັນໝົກປາແມ່ນ້ຳຂອງເນາະ ເປັນໝົກປາ. ດຽວຊິກິນໃຫ້ເບິ່ງ. ອັນນີ້ກິນຄົນດຽວບໍ່ຕ້ອງມີຊ້ອນກາງ ຕ້ອງມີບ່ວງກາງກໍໄດ້ ສະບາຍ. ມັນເປັນຜັກ. ຜັກ. ຂາດແຈ່ວລະ ກາງມີແຈ່ວ ຈ້ຳ ແຈ່ວເພຍເນາະ ແຊບ. ຍັງໝົກແນະນຳ ໝົກນີ້ມັນຕ້ອງຄຸຍເນາະ ເອົາ ປັ້ນເຂົ້າ ເຮົາຕ້ອງປັ້ນເນາະ ໃຫ້ມັນແໜ້ນໆໜ້ອຍໜຶ່ງ. ນີ້ເປັນໝົກອັນນ່າ ໝົກປາໃສ່ໜໍ່ໄມ້ສົ້ມເນາະ. ແຕ່ວ່າສ່ວນຕົວແລ້ວມັກແບບໃສ່ໝົກແລ້ວກະໃສ່ອັນນ່າ ໜໍ່ໄມ້ສົ້ມນີ້ ລົດຊາດມັນຈະແຊບ ຈະແຊບກວ່າ ສ່ວນຕົວເນາະ ມັກແບບນັ້ນ. ນີ້ເປັນຊຸບຜັກ ຄືຜັກນີ້ ມີວິຕາມິນຫຼາຍເນາະ. ສ່ວນຫຼາຍກໍຈະມັກກິນພວກຜັກ ແຕ່ວ່າພວກຊີ້ນພວກຫຍັງ ພວກເນື້ອນີ້ກໍມັກກິນຄືກັນ ແຕ່ວ່າຜັກນີ້ມັນຈະກິນປະຈຳຢູ່ແລ້ວເນາະ. ແກງ ມັນເປັນແກງເນາະ ແກງທີ່ເຮັດແລ້ວມື້ກີ້ນີ້ເນາະ ກະກິນໄປໄລຍະໜຶ່ງລະ. ດຽວຊິກິນເປັນເອັນເນາະ ເອັນໃຫຍ່ ເອັນໃຫຍ່. ຕ້ອງຈ້ຳແຈ່ວໃສ່ ແຊບ. ຖ້າບໍ່ມີແຈ່ວກິນນີ້ບໍ່ອີ່ມ ອີ່ມນີ້ຄືບໍ່ອີ່ມເນາະ ກິນນີ້ມັນຕ້ອງມີແຈ່ວ. ພວກນີ້ມັນຕ້ອງ ເວລາກິນມັນຕ້ອງຄຸຍ ປາ. ສ່ວນຕົວນີ້ຊິມັກອັນນ່າ ໝົກທີ່ວ່າໃສ່ແບບໜໍ່ໄມ້ສົ້ມ ຖ້າເປັນໝົກປາ ມັນຈະແຊບກວ່າແບບໝົກທີ່ວ່າທຳມະດາ ທີ່ວ່າບໍ່ໃສ່ໜໍ່ສົ້ມເນາະ ມັກໜໍ່ສົ້ມ. ຄຸຍ ແຊບ ແຊບ. ອາຫານເດັດມື້ນີ້ນີ້ ອາດຈະເປັນໝົກປາ ໝົກປາແຊບ ກິນແລ້ວຕິດໃຈໝົກປາ. ວິທີກິນເນາະ ກິນຄຳໃຫຍ່ໆແບບນີ້ ກິນມັນຈະອີ່ມໄວ. ເວລາກິນຄຳໃຫຍ່ໆນີ້ ກິນຮູ້ສຶກວ່າມັນຈະແຊບເນາະ. ໂອເຄ ມາເຈີກັນຄລິບຕໍ່ໄປ ກິນເຂົ້າກ່ອນ.